ອຳນາດການປົກຄອງບ້ານຮ່ວມກັບພໍ່ແມ່ປະຊາຊົນພາຍໃນບ້ານ ໄດ້ພ້ອມກັນອອກມາປັດກວາດທຳຄວາມສະອາດຕາມໜ້າເຮືອນ, ຮ່ອມບ້ານ ແລະ ຂອບເຂດຄວາມຮັບຜິດຊອບຂອງຕົນຢ່າງເປັນຂະບວນຄຶກຄື້ນ. ທັງນີ້ກໍເພື່ອປະຕິບັດຕາມການຕົກລົງຂອງຂັ້ນເທິງ ກ່ຽວກັບການກຳນົດເອົາທຸກໆວັນພຸດ ເວລາ 5 ຫາ 6 ໂມງເຊົ້າ ເປັນຊົ່ວໂມງສະອາດ ຫຼື ຊົ່ວໂມງວຽງຈັນສະອາດ, ທັງເປັນການສ້າງໃຫ້ນະຄອນຫຼວງວຽງຈັນເປັນເມືອງທີ່ໜ້າຢູ່ ແລະ ສະອາດ, ເປັນຕົ້ນແມ່ນແປດສະອາດທີ່ມະຕິອົງການປົກຄອງນະຄອນຫຼວງວຽງຈັນວາງອອກ ເຊັ່ນ ຖະໜົນຫົນທາງ, ຕະຄອງຮ່ອງນ້ຳສະອາດ, ນ້ຳສະອາດ, ເຄຫາສະຖານສະອາດ, ພາຫະນະສະອາດ, ສາທາລະນູປະໂພກສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ ແລະ ອາກາດສະອາດ ໃຫ້ໄດ້ຮັບການຈັດຕັ້ງປະຕິບັດເດັ່ນຂຶ້ນ. ຂະບວນການດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ມິຖຸນາ ໂດຍມີທ່ານ ບຸນປິງ ປັນຍາຈິດ ຮອງເຈົ້າເມືອງໄຊເສດຖາ, ທ່ານນາງ ວິໄລວອນ ຈັນທະລາຕີ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານຝາຍເຂົ້າຮ່ວມ. ມື້ນີ້ກໍເປັນມື້ສຳຄັນເນາະ ຂອງບ້ານຝາຍພວກເຮົາ ຖ້າອີງໃສ່ທິດທາງແນວທາງນະໂຍບາຍຂອງພັກຂອງລັດຂັ້ນເທິງ ເປັນຕົ້ນແມ່ນວຽກງານ 6 ສ. ບ້ານຝາຍພວກເຮົາກໍໄດ້ເຕົ້າໂຮມພໍ່ແມ່ປະຊາຊົນ ເພື່ອອະນາໄມຢູ່ພາຍໃນບ້ານພວກເຮົາ ໃຫ້ມີຄວາມສະອາດງາມຕາ. ອັນທີສອງມາກໍເປັນການສ້າງຂະບວນການໄວ້ຕ້ອນຮັບວັນສຳຄັນຂອງຊາດຂອງພັກພວກເຮົາ. ອັນທີສາມມານີ້ກໍແມ່ນເພື່ອວ່າອຸ່ນຄືນວຽກງານຄວາມສາມັກຄີຢູ່ພາຍໃນບ້ານຝາຍພວກເຮົາ. ຄອບຄົວສາມັກຄີກໍມີໄດ້ 190 ຄອບຄົວ ທີ່ເຮົາຈະວ່າອຸ່ນຄືນມານີ້ ເຮັດແນວໃດພໍ່ແມ່ປະຊາຊົນພວກເຮົາຊິເປັນເຈົ້າການຕໍ່ບ້ານຕໍ່ເມືອງ. ອັນນີ້ກໍເປັນວຽກໃໝ່ໆ ພວກທີ່ເຮົາໄດ້ອຸ່ນຄືນທັງນັ້ນ. ແລະ ນີ້ກໍເປັນກິດຈະກຳໜຶ່ງທີ່ທຸກຄົນຕ້ອງມີສ່ວນຮ່ວມ ເພື່ອສ້າງຄວາມສະອາດສວຍງາມໃຫ້ກັບບ້ານເມືອງ, ໂດຍສະເພາະໃຫ້ເອົາໃຈໃສ່ທຳຄວາມສະອາດ, ເກັບມ້ຽນສິ່ງເສດເຫຼືອ, ຂີ້ເຫຍື້ອບໍ່ໃຫ້ຕົກຄ້າງໜ້າເຮືອນ ແລະ ຂອບເຂດຕົນຮັບຜິດຊອບຢູ່.